ງານບຸນປະເພນີພະທາດເຂົ້າເປືອກ ຕິດພັນກັບງານບຸນຜ້າປ່າສາມັກຄີ ທີ່ວັດໂນນສະຫວ່າງ ບ້ານນາໂຄກ ເມືອງ ແລະ ແຂວງສາລະວັນ ໄດ້ຈັດຂຶ້ນດ້ວຍບັນຍາກາດຄຶກຄື້ນ ເບີກບານມ່ວນຊື່ນ ໃນທ້າຍເດືອນທັນວາ ປີ 2025 ຜ່ານມານີ້ ເພື່ອເປັນການອະນຸລັກຮັກສາຮີດຄອງປະເພນີ ວັດທະນະທຳ ບັນດາເຜົ່າອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ, ຍົກສູງຄຸນຄ່າທາງດ້ານວັດທະນະທຳ, ໂດຍມີພະອາຈານ ອຸພາລັງສີ ວົງສາລີ ຄະນະປະຈຳອົງການພຸດທະສາສະໜາສຳພັນລາວ ເມືອງສາລະວັນ, ເຈົ້າອະທິການວັດໂນນສະຫວ່າງ ບ້ານນາໂຄກ ເຊິ່ງເປັນເຈົ້າພາບເຈົ້າສັດທາລັກໃນງານບຸນ, ພ້ອມດ້ວຍພະສົງສາມະເນນທີ່ນິມົນມາຈາກວັດແຫ່ງຕ່າງໆ. ທ່ານ ສຸຂີ ໄຊຍະວົງ ນາຍບ້ານບ້ານນາໂຄກ ພ້ອມດ້ວຍສາລະວັດເຖົ້າແກ່ແນວໂຮມ, ອອກຕົນຍາດໂຍມຊາວບ້ານນາໂຄກ ແລະ ບ້ານອ້ອມຂ້າງເຂົ້າຮ່ວມເປັນເຈົ້າພາບເຈົ້າສັດທາຢ່າງຫຼວງຫຼາຍ. ພະອາຈານ ອຸພາລັງສີ ວົງສາລີ ໄດ້ກ່າວໃຫ້ຮູ້ວ່າ ງານບຸນປະເພນີພະທາດເຂົ້າເປືອກ ເຊິ່ງເປັນງານບຸນປາງໜຶ່ງທີ່ນອນໃນຮີດ 12 ຄອງ 14 ຮີດຍີ່ຄອງຈຽງ ທີ່ໄດ້ສືບທອດ ແລະ ປະຕິບັດກັນມາແຕ່ອະດີດຈົນເຖິງປັດຈຸບັນ. ເວົ້າສະເພາະກໍແມ່ນອອກຕົນຍາດໂຍມຊາວບ້ານນາໂຄກ ກໍໄດ້ພ້ອມພຽງກັນຈັດງານບຸນດັ່ງກ່າວນີ້ຂຶ້ນໃນທຸກໆປີ ພາຍຫຼັງສຳເລັດການເກັບກ່ຽວຜົນຜະລິດເຂົ້ານາປີຂອງປະຊາຊົນພາຍໃນບ້ານແລ້ວ ເພື່ອເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳຊົນເຜົ່າ ເຊິ່ງເປັນແນວທາງສືບທອດທີ່ດີໃຫ້ແກ່ລູກຫຼານອະນຸຊົນຄົນຮຸ່ນຫຼັງ ເພື່ອພ້ອມກັນສືບທອດຢ່າງຍາວນານ. ໃນການຮ່ວມບຸນຮ່ວມກຸສົນກໍແມ່ນຄະນະບ້ານ ນາຍບ້ານບ້ານນາໂຄກ ພ້ອມດ້ວຍເຖົ້າແກ່ນາຍໂຮມທຸກຂະແໜງການ ທີ່ສາມັກຄີກັນຮ່ວມກັນໃນວາລະໂອກາດນີ້ ໃນການທຳບຸນທຳກຸສົນຄັ້ງນີ້ ເພື່ອສືບສານຮີດຄອງ ແລະ ກໍປະເພນີອັນດີງາມ ຂະໜົບທຳນຽມການເຮັດບຸນແຕກຕ່າງກັນ ບຸນປາສາດຮວງເຂົ້າ ໃນນີ້ກໍຄືເຜົ່າໜຶ່ງເນາະ ທີ່ເຮົາໄດ້ເຮັດຮີດຄອງປະເພນີ ຂະໜົບທຳນຽມວັດທະນະທຳ. ຂອບໃຈມາຍັງສາທຸຊົນ ອອກຕົນຍາດໂຍມ ພຸດທະສາສະນິກະຊົນໂດຍທົ່ວໄປ, ໂດຍສະເພາະແມ່ນຊາວບ້ານນາໂຄກ ໂດຍທົ່ວໄປແມ່ນພຸດທະສາສະນິກະຊົນ ບ້ານໃກ້ຊິດມິດໃກ້ກັນ, ບ້ານໃກ້ຄຽງ ແລ້ວກະທຸກແຂວງທຸກເມືອງ ທີ່ຜ່ານທາງການອອນລາຍກໍດີ, ຜ່ານທາງການໂມທະນາບຸນເນາະ ໃນການມາຮ່ວມບຸນຮ່ວມກຸສົນກໍດີ, ກໍຂໍຂອບອົກຂອບໃຈນຳບັນດາພໍ່ອອກແມ່ອອກ ໃຫ້ຢູ່ດີມີແຮງ ທຸກສັດທາອອກຕົນຍາດໂຍມ ໃຫ້ຈະເລີນຮຸ່ງເຮືອງກ້າວໜ້າໃນໜ້າທີ່ການງານ. ການຈັດງານບຸນໃນຄັ້ງນີ້ ອຳນາດການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນ ກໍໄດ້ມີຄວາມເຫັນດີເປັນເອກະພາບ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ກະກຽມດ້ານຕ່າງໆ ເປັນຕົ້ນກະກຽມສະຖານທີ່, ການຕົບແຕ່ງປະດັບປະດາສະຖານທີ່ພະທາດເຂົ້າເປືອກໃຫ້ມີຄວາມຈົບງາມ, ກະກຽມອາຫານ, ເຄື່ອງດື່ມ ແລະ ອື່ນໆ ເພື່ອຄວາມເປັນລະບຽບຮຽບຮ້ອຍ. ພ້ອມນັ້ນ ປະຊາຊົນພາຍໃນບ້ານນາໂຄກ ຍັງໄດ້ປະກອບສ່ວນທາງດ້ານວັດຖຸປັດໄຈຕາມທ່າແຮງຂອງຕົນ ເພື່ອສົມທົບທຶນເຂົ້າໃນການພັດທະນາ ແລະ ກໍ່ສ້າງວັດວາອາຮາມໃຫ້ມີຄວາມຈະເລີນຮຸ່ງເຮືອງ. ສຳລັບກິດຈະກຳໃນງານບຸນມີຄື ຮັບໂມທະນາທານຈາກອອກຕົນຍາດໂຍມທີ່ມາຮ່ວມອົບໂປໂມທະນາຕໍ່ຍອດ, ແຫ່ຕົ້ນອ້ອມສາລາໂຮງທຳ ແລະ ອ້ອມພະທາດເຂົ້າເປືອກຈຳນວນສາມຮອບ, ພິທີໄຫວ້ຄູນເຂົ້າ, ໄຫວ້ພະຮັບສິນ, ສູດປະລິດຕະມຸງຄຸນ, ຟັງທຳມະເທດສະໜາ. ມາໃນຕອນຄ່ຳຄືນກໍໄດ້ມີການຄົບງັນຕາມຮີດຄອງປະເພນີ, ຮັບຊົມການສະແດງສິລະປະພື້ນບ້ານ ຈາກຄະນະສິລະປະສະຫະພັນແມ່ຍິງບ້ານ. ມາໃນຕອນເຊົ້າຂອງມື້ຕໍ່ມາ ກໍໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ ພ້ອມທັງຖວາຍປັດໄຈໄຊຍະທານຕ່າງໆ, ຖືວ່າສຳເລັດພິທີໃນວັນນັ້ນ. ຈຸດປະສົງການຈັດງານໃນຄັ້ງນີ້ ກໍເພື່ອເປັນການເຕົ້າໂຮມຄວາມສະໝານສາມັກຄີຂອງປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງ, ທັງເປັນການສົມທົບທຶນເຂົ້າໃນການກໍ່ສ້າງວັດວາອາຮາມທີ່ຍັງບໍ່ທັນສຳເລັດໃຫ້ມີຄວາມຈະເລີນຮຸ່ງເຮືອງ, ເປັນບ່ອນທີ່ເພິ່ງທາງໃຈຂອງອອກຕົນຍາດໂຍມ, ເປັນບ່ອນກາບໄຫວ້ສັກກາລະບູຊາ, ປະກອບສ່ວນສ້າງວັດທະນະທຳລາວໃຫ້ມີຄວາມຈະເລີນ. ສຳລັບທິດທາງແຜນການໃນຕໍ່ໜ້າຂອງພະອາຈານ ອຸພາລັງສີ ວົງສາລີ, ຕະຫຼອດຮອດອົງການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນພາຍໃນບ້ານນາໂຄກ ແມ່ນຢາກພັດທະນາ ແລະ ສ້ອມແປງເສັ້ນທາງເຂົ້າບ້ານຕື່ມອີກ ເພື່ອໃຫ້ມີຄວາມສະດວກສະບາຍໃນການສັນຈອນໄປມາ, ບໍ່ວ່າໃນໄລຍະລະດູແລ້ງ ແລະ ລະດູຝົນ.